ຂໍອະນຸຍາດເບິ່ງແດ່ເດີເນາະ. ໃສ່ຂວດໄວ້ເລີຍພີ່ນ້ອງເນາະ ໄດ້ເນາະ ເພາະວ່າບໍ່ແມ່ນວ່າເພິ່ນມີເງິນແລ້ວເພິ່ນເຮັດເຮືອນໄມ້ເດ້. ໂອ້ ໂອ້ຍເນາະ ເກືອບ ເກືອບພີ່ນ້ອງເອີຍ. ໄດ້ອັນຂອງຝາກຂອງຕ້ອນບໍ່ພີ່ນ້ອງເອີຍເນາະ ເນາະ ເນາະ ປະມານນີ້ພີ່ນ້ອງເອີຍເນາະ ເນາະພີ່ນ້ອງ. ມື້ນີ້ກໍຍັງຢູ່ທີ່ບ້ານນ້ອງນ້ຳເຮືອນງາມອີກຄືເກົ່າພີ່ນ້ອງເນາະ. ຫຼັງຈາກມື້ກີ້ທາງລຸງເພິ່ນອອກໄປບ້ານນ້ອງໄຊເນາະພີ່ນ້ອງເອີຍເນາະ ແລ້ວກໍກັບເຂົ້າມາບາດນີ້ພີ່ນ້ອງເອີຍເນາະ. ຫຼັງຈາກທີ່ສົ່ງນ້ອງນ້ຳເພິ່ນມາແລ້ວກໍກັບເຂົ້າມາອີກຮອບນີ້ ບໍ່ໂທ້ພີ່ນ້ອງເອີຍເນາະ. ມາຮອບແລກທາງນີ້ຫາກໍແລ້ວພີ່ນ້ອງເນາະ ມາຮອບສອງແລ້ວເກືອບທົ່ວພີ່ນ້ອງເອີຍເນາະ. ປາໂທ້ ໄວວາຈວດຈາດອີ່ຫຼີພີ່ນ້ອງເອີຍເນາະ. ມື້ເຊົ້ານີ້ບໍ່ໃຫ້ນ້ອງນ້ຳເພິ່ນຕົກໃຈແນວໃດພີ່ນ້ອງເອີຍເນາະ. ເມື່ອກີ້ທາງລຸງຈັນເພິ່ນກໍໄປອັນຊື້ອຸປະກອນມາເພີ່ມອີກພີ່ນ້ອງເນາະ ຢ້ານອັນມັນບໍ່ພວງບໍ່ພໍພີ່ນ້ອງເອີຍເນາະ. ພວກນັອດພວກຕະປູນີ້ແຫຼະພີ່ນ້ອງເອີຍເນາະ ຕອກສັງກະສີພີ່ນ້ອງເນາະ. ໄປ ທາງເຮົາເຂົ້າໄປເບິ່ງທາງເພິ່ນ ອັນວິທີເອົາຂຶ້ນຂອງເພິ່ນກ່ອນເນາະພີ່ນ້ອງເອີຍເນາະ. ແຕ່ລະຜູ້ແຕ່ລະຄົນແຕ່ລະຊ່າງກະຄ່ອນຂ້າງເຮັດບໍ່ຄືກັນພີ່ນ້ອງເອີຍເນາະ. ໂອ້ ຍາວຢູ່ເດ້ພີ່ນ້ອງເອີຍເນາະ ແຜ່ນນີ້ບໍ່ແມ່ນ 8 ເມັດພຸ້ນບາດນີ້ເນາະ ເນາະ. ທາງອັນພໍ່ນ້ອງນ້ຳເພິ່ນກໍຊ່ອຍໄມ້ຊ່ອຍມືທາງອັນ ຊ່ອຍໄມ້ຊ່ອຍມືທາງອັນຊ່າງເພິ່ນພີ່ນ້ອງເນາະ. ຍາວຂະໜາດເລີຍພີ່ນ້ອງເນາະ. 8 ເມັດ 66. ໂອ້ ເພິ່ນພັບຂຶ້ນພີ່ນ້ອງເນາະ. ເອົາຂຶ້ນເປັນແບບແຜ່ນໆນີ້ ມັນຈະງໍ ຫຼືວ່າມັນຈະຫັກ ຫຼືມັນຈະຄົດພີ່ນ້ອງເນາະ ມັນກໍເລີຍງໍເນາະ. ໂດຍພີ່ນ້ອງເນາະ. ຕິດຕາມຮັບຊົມພາບບັນຍາກາດທາງບ້ານນ້ອງນ້ຳເຮືອນງາມໄປນຳກັນອີກເລັກນ້ອຍພີ່ນ້ອງເນາະ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ນີ້ກໍມາພົບມາພໍ້ກັບຊ່ອງບ່າວເຜິ້ງເຂີຍຫຼ້າອີກຄືເກົ່າພີ່ນ້ອງເນາະ. ທາງລຸງຈັນເພິ່ນມາອັນເດີນງານຫຼັງຄາພີ່ນ້ອງເນາະ. ຊື້ອຸປະກອນເຂົ້າມາໃຫ້ຊ່າງເພິ່ນເນາະ. ກ່ອນຊິໄດ້ເລີ່ມງານກະໄດ້ເຮັດໂຄງຫຼັງຄາໃຫ້ທາງເຂີຍຫຼ້າພີ່ນ້ອງເນາະ. ພີ່ນ້ອງວ່າຈັ່ງໃດເນາະ ຜ່ານຢູ່ບໍ່ເນາະ? ກະໂອເຄກວ່າເກົ່າຢູ່ເດ້ພີ່ນ້ອງເນາະ. ໂດຍເນາະ ເອົ້າ ຕັດສ່ຳໃດກໍໄດ້ພີ່ນ້ອງເນາະ ຂໍແຄ່ໃຫ້ເພິ່ນສັ້ນລົງໜ້ອຍໜຶ່ງເນາະພີ່ນ້ອງເນາະ. ເພາະວ່າຊ່ວງນີ້ອາກາດຮ້ອນເນາະ ໄວ້ຜົມຍາວລຸງລັງຫຼາຍກະຮ້ອນເນາະ. ອີກຢ່າງໜຶ່ງກະທາງເຮົາກະແລ່ນແຕ່ນຳວຽກນຳງານກັບລຸງເພິ່ນພີ່ນ້ອງເນາະ. ບໍ່ຄ່ອຍມີເວລາໄປແວະໄປຈອດຕັດຜົມພີ່ນ້ອງເນາະ. ຕັດຜົມກໍໃຊ້ເວລາ 20-30 ນາທີຢູ່ພີ່ນ້ອງເນາະ. ໄປຕິດຕາມຮັບຊົມພາບບັນຍາກາດທາງບ້ານນ້ອງນ້ຳເຮືອນງາມພີ່ນ້ອງເນາະ. ເບິ່ງເພິ່ນມຸງຫຼັງຄາພີ່ນ້ອງເນາະ. ໄປເນາະ ຕັດພາບມາທາງນີ້ ຂຶ້ນຮຽບຮ້ອຍພີ່ນ້ອງເນາະ. ອີກສອງສາມແຜ່ນພີ່ນ້ອງເນາະ. ທາງຊ່າງເພິ່ນໜ້າດຳຄ່ຳຄຽດຊຸມື້ພີ່ນ້ອງເນາະ. ເພິ່ນແດດເພິ່ນຮ້ອນເພິ່ນວ່າເນາະ. ທາງລຸງຈັນຂຶ້ນໄປຖາມເພິ່ນເມື່ອກີ້ນີ້ເນາະ. ເນາະ ສະບາຍດີທາງນ້ອງນ້ຳເນາະ. ໂອ້ ຫຼັງຈາກທີ່ເສັດສິ້ນພາລະກິດງານຂຶ້ນບ້ານໃໝ່ໃສ່ຫຍ້າງາມຂອງນ້ອງໄຊໄປແລ້ວ ກະແວະວຽນເຂົ້າມາທາງບ້ານນ້ອງນ້ຳເພິ່ນເອງອີກເທື່ອໜຶ່ງພີ່ນ້ອງເນາະ. ມາມື້ເຊົ້ານີ້ຕົກໃຈບໍ່ນ້ອງຫຼ້າ? ຕົກໃຈ. ແລ້ວໄວຂະໜາດເນາະ. ທາງບ່າວເຜິ້ງກັບທີມງານກໍຍັງຕົກໃຈພີ່ນ້ອງເນາະ. ທັງດີໃຈ ຕົກໃຈທັງດີໃຈ. ໂດຍ. ພີ່ນ້ອງເນາະ ຈວດຈາດຄັກອີ່ຫຼີທາງນີ້ເພິ່ນນີ້ເນາະ. ທາງພໍ່ເພິ່ນກໍ ຂໍອະນຸຍາດສອບຖາມທາງພໍ່ເພິ່ນໜ້ອຍໜຶ່ງ. ສະບາຍດີເນາະ ທາງຕົວພໍ່ເນາະ. ໂອ້ ຮ້ອນບໍ່ພໍ່ຢູ່ເທິງເນາະ? ເອົ້າ ຕາກໍຊ່າງແນມໄປເຫັນພີ່ນ້ອງເນາະ. ແມ່ນຫຍັງອັນນີ້ຫະ? ກະປ້ອມບໍ່? ຂໍອະນຸຍາດເບິ່ງແດ່ເດີເນາະ. ໃສ່ຂວດໄວ້ເລີຍພີ່ນ້ອງເນາະ. ອັນໄປອັນທາງພໍ່ໄປຫາບໍ່ນີ້ ຫຼືວ່າໄປກ້ານ ຫຼືໄປອັນ ນ້ອຍໄປຫາ. ອໍ ທາງລູກ ຄອງເອົາ. ທາງລູກເພິ່ນໄປຄອງເອົາພີ່ນ້ອງເນາະ. ກ້ອຍໃສ່ໝາກມ່ວງ ຊໍຍາມນີ້ເນາະພໍ່ເນາະ. ເຂົ້າກັນອຳລຳພີ່ນ້ອງເນາະ. ເນາະ ທາງນ້ອງນ້ຳກໍ ມື້ນີ້ເມື່ອຍບໍ່ນ້ອງຫຼ້າ? ບໍ່ເມື່ອຍເນາະ. ເພິ່ນກໍໄປຊ່ອຍວຽກຊ່ອຍງານ ຫຼືວ່າໄປເຕົ້າໄປໂຮມທາງງານບ້ານນ້ອງໄຊເພິ່ນພີ່ນ້ອງເນາະ. ເພິ່ນກໍກັບມາທາງເຮືອນ ເພິ່ນກໍເຮັດວຽກເຮັດງານທາງເຮືອນອີກພີ່ນ້ອງເນາະ. ມື້ນີ້ກໍທາງລຸງເພິ່ນກໍເຂົ້າມາອັນແຈ້ງຂ່າວດີຫຍັງອີກຢູ່ບໍ່ມື້ນີ້? ບໍ່ມີ ມີເນາະ ມີແຕ່ເອົານັອດມາມອບໃຫ້ທາງຊ່າງເພິ່ນພີ່ນ້ອງເນາະ ກັບຕະປູນີ້ເນາະ ຕະປູຕອກຂອບຂ້າງເພິ່ນພີ່ນ້ອງເນາະ. ທາງອັນບ່າວເພິ່ງເຄີຍຫຼ້ານີ້ຍັງບໍ່ທັນອັນຂຶ້ນໄປເບິ່ງທາງເທິງເພິ່ນຖ່າຍໃຫ້ພີ່ນ້ອງເບິ່ງຈັກເທື່ອເດ້ພີ່ນ້ອງເນາະ. ໄປ ຊິໃຫ້ນ້ອງນ້ຳອາສາພາຂຶ້ນໄປເບິ່ງນີ້ເນາະ ແຕ່ກະສຽງຍັງດັງຢູ່ພີ່ນ້ອງເນາະ. ກະເອົາແບບຄ່າວໆ ກະຈັກຫ້ອງກໍນ້ອງນ້ຳ ສອງຫ້ອງເນາະ ມື້ນະກະບອກປ້າລຸງຢູ່ເນາະ. ເຮັດຫຍັງຫັ້ນນະ ໂອ້ໂຫ ພີ່ນ້ອງເອີຍເນາະ ກ້ອງຫຼຸດພີ່ນ້ອງເອີຍເນາະ ທີມງານເຮົາກໍໄດ້ ຕົກໃຈເບິດພີ່ນ້ອງເນາະ. ທີມງານເຮົາເຮັດອີກແລ້ວພີ່ນ້ອງເນາະ. ທາງເຮົາກະແວ່ວຽນເຂົ້າມາຮອບນີ້ກະກ້າວໜ້າໄປໄກອີ່ຫຼີພີ່ນ້ອງເນາະ. ທາງເຮົາກະຊິ ສັກພັກກະຊິໄດ້ພຸ້ນແຫຼະ ລ່ອງຫົນໄປທາງອັນຫາບ່ອນພັກບ່ອນເຊົາພີ່ນ້ອງເອີຍເນາະ. ຖືວ່າຕ່າວຄືນທາງບ່ອນພັກບ່ອນເຊົາພຸ້ນແຫຼະພີ່ນ້ອງເນາະ. ຈັກໜ້ອຍມັນຄ່ຳມັນມືດ ຫ້ອງຢູ່ຫ້ອງເຊົາບໍ່ມີນີ້ຍາກໂລດເດ້ພີ່ນ້ອງເນາະ. ຂໍອະນຸຍາດຕັ້ງກ້ອງສັກໜ້ອຍໜຶ່ງພີ່ນ້ອງເອີຍເນາະ. ເປັນໄດນ້ອງນ້ຳ ອັນທາງລຸງຈັນຕັດຜົມໃຫ້ບ່າວເພິ່ງເຄີຍຫຼ້ານີ້? ຫຼໍ່ແລ້ວບໍ່? ໂອ້ຍ ລາວຍ້ອງເປັນໄດພີ່ນ້ອງເອີຍເນາະ. ຊິຫາເງິນໃຫ້ຄ່າຍ້ອງກໍບໍ່ມີພີ່ນ້ອງເອີຍເນາະ. ລູກເມຍລືມເນາະ ລືມບໍ່ໄດ້ດອກພີ່ນ້ອງເນາະ. ຂໍອະນຸຍາດນັ່ງນຳເນາະນ້ອງນ້ຳ. ກ່ອນອື່ນກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນອີກເທື່ອໜຶ່ງພີ່ນ້ອງເນາະ. ພົບພໍ້ກັບບ່າວເພິ່ງຄືເກົ່າພີ່ນ້ອງເນາະ. ມື້ກີ້ນີ້ກໍຕັດຜົມພີ່ນ້ອງເນາະ ທາງລຸງຈັນເພິ່ນປ່ຽນໂຄງຄາໃຫ້ໃໝ່ເນາະ. ຄັກຢູ່ໃດເນາະ ຕາມບ່າວເພິ່ງບາຍໆ ເບິ່ງນີ້ພີ່ນ້ອງເນາະ. ລູກໆຄຳນີ້ຄັກຢູ່ເນາະ. ໄດ້ຫຍັງໃຫ້ຊ່າງກິນນ້ອງຫຼ້າ ທ່ຽງນີ້? ກິນລາບປາ. ລາບປາ ມື້ເຊົ້ານີ້ກໍລາບປາ ຕອນທ່ຽງກໍລາບປາພີ່ນ້ອງ. ມື້ເຊົ້າກໍລາບປາ. ແມ່ນ ທັງແມ່ນ ທັງແມ່ນ ແມ່ນ. ແລ້ວໄປນີ້ກໍປະມານ 70 ເປີເຊັນເລີຍນະພີ່ນ້ອງເນາະ. ທາງເທິງບ້ານເພິ່ນເຫຼືອແຕ່ຕິດລູກຕິ່ງກັບຕິດຝາຂ້າງຊື່ເນາະ ປະມານ 60 ຊະເນາະ. ທາງບ່າວເພິ່ງກໍປະເມີນຄ່າ ບໍ່ເປັນປານໃດພີ່ນ້ອງເນາະ. ເອົາຕາມທີ່ເຮົາຄິດພໍ້ ຮ້ອນພີ່ນ້ອງເອີຍ ມື້ນີ້ກໍໄດ້ ມື້ເຊົ້ານີ້ບໍ່ມີແດດເນາະ. ມາບາດນີ້ ແນມໄປໃສນີ້ໜ້າຈົນຫຍໍ້ເຂົ້າເນາະ. ນັ່ງຢູ່ກໍເຫື່ອໄຫຼໄຄຍ້ອຍ ນັ່ງຢູ່ຕະຫຼາດເຮືອນກໍໄດ້ເນາະ. ບ້ານນາບໍ່ໃຫ້ຊ່າງເພິ່ນຮ້ອນເນາະ. ໃສ່ລຸງໜວດບໍ່ເຫັນເມືອແລ້ວເນາະ. ລຸງໜວດບໍ່ ເພິ່ນບໍ່ສະບາຍມື້ນີ້ພີ່ນ້ອງເນາະ. ເນາະ ເນາະ ເປັນໄຂ້. ໂດຍ ແມ່ນ ແຕ່ທາງບ່າວຍາວກັບບ່າວບຸນເພິ່ນປ່າເພິ່ນເນາະ ສອງພີ່ນ້ອງເພິ່ນພີ່ນ້ອງເນາະ. ມື້ວານນີ້ກໍບໍ່ເຫັນລຸງໜວດ. ມື້ວານນີ້ກໍບໍ່ເຫັນ ແຕ່ເພິ່ນເປັນສອງມື້ແລ້ວພີ່ນ້ອງເນາະ ລຸງໜວດເພິ່ນນີ້ເນາະ. ຈັ່ງໃດກໍເຊົາໄວໆເນາະ ທາງລຸງໜວດກໍໄດ້ເນາະ ມາວຽກຖ່າຍງານໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມນຳກັນອີກພີ່ນ້ອງເນາະ. ວ່າມີຄວາມຄືບໜ້າໄປຮອດໃສແລ້ວພີ່ນ້ອງເນາະ. ລຸງໜວດມານີ້ ເຈົ້າວ່າລາວຊິເປັນແນວໃດ? ເຈົ້າມາເຫັນເຮືອນເຈົ້າ ຖ້າຜ່ານໄປສອງມື້ ລຸງໜວດມາເຫັນບ້ານເຈົ້ານີ້ ເພິ່ນຊິຕົກໃຈບໍ່ເຈົ້າ? ຂ້ອຍມາເຫັນສອງສາມມື້ ຂ້ອຍຄິດວ່າເມືອແລ້ວ. ລາວກໍຄືຊິຕົກໃຈແຫຼະພີ່ນ້ອງເນາະ. ຖ້າທາງທີມງານເຮົາເຂົ້າມາຢູ່ບ່ອຍໆ ມື້ໜຶ່ງສອງສາມຮອບ ກໍຍັງຕົກໃຈເນາະ ແປັບດຽວໜຶ່ງເນາະ. ໄວຂະໜາດຊ່າງ ຕໍ່ໄມ້ຕໍ່ຕອກມັນກໍຄັກຂະໜາດເລີຍເນາະ. ເບິ່ງໆ ຮ້ອນແດດບໍ່ຈັກໂທລະສັບກໍໄດ້ເນາະພີ່ນ້ອງ ຂໍອະໄພຫຼາຍໆເນາະ. ໂອ້ ທີມງານເດ້ເນາະ ແຈກກະເປົາກັນອີກແລ້ວພີ່ນ້ອງເນາະ. ໃສ່ທາງອັນນີ້ ຮະ ໄດ້ສັ່ງກະເປົາ ໜ້າຈະເປັນ FC ເພິ່ນຝາກມາໃຫ້ພີ່ນ້ອງເນາະ. ທາງຜູ້ໃຫຍ່ໃຈດີເພິ່ນຝາກມາໃຫ້ທີມງານເພິ່ນພໍໄດ້ໃຊ້ໄດ້ສອຍພີ່ນ້ອງເນາະ. ຫິ້ວນະພີ່ນ້ອງ ພໍໄດ້ໃຊ້ອຸປະກອນເນາະ ໄມໂຄຣໂຟນບໍ່ເນາະ ໄມອັນຕິດຄໍນະພີ່ນ້ອງເນາະ. ທາງເພິ່ນກໍເວົ້າບໍ່ຖືກພີ່ນ້ອງເນາະ ເພາະວ່າທາງບໍ່ມີໄມ ກໍເລີຍເອີ້ນບໍ່ຖືກເນາະ. ຂໍໂທດຂໍອະໄພຫຼາຍໆພີ່ນ້ອງເນາະ. ມື້ນີ້ກໍເວົ້າຜິດໆຖືກໆແດ່ພີ່ນ້ອງເອີຍເນາະ. ເພາະວ່າມື້ເຊົ້າຕື່ນແຕ່ເຊົ້າໆພີ່ນ້ອງເອີຍ ຕື່ນແຕ່ຕີ 5 ໂມງເນາະ ໄປທາງບ້ານເຮົາ ໃສ່ອາບນ້ຳອາບໃນແລ້ວ ເດີນທາງອອກໄປກໍປະມານຕີ 5 ນີ້ ເກືອບ 6 ໂມງເຊົ້າ ເດີນເຂົ້າໄປຊື້ຂອງ ກັບມາບ້ານໃສ່ອີກ ພໍດີມາກ່ອນຈອດຈຶກແປັບໜຶ່ງ ທາງທີມງານເຮົາກໍເຂົ້າມາເນາະ ເປັນບ່າວຊຽງ ຂໍໂທດຂໍອະໄພພີ່ນ້ອງເນາະ ເປັນທາງ ບ່າວຕຽງທອງເພິ່ນເນາະ ພີ່ນ້ອງ ເຂົ້າມາຕາມຫຼັງປຶບ ແລ້ວກະມີທາງອັນບ່າວບຸນບ້ານປ່າເພິ່ນ ພີ່ນ້ອງເນາະ ໄລ່ຫຼັງກັນເຂົ້າມາເລີຍເນາະ. ໃກ້ແລ້ວ ດີໃຈບໍ່? ດີໃຈບໍ່? ດີແລ້ວ ໃກ້ຊິແລ້ວ ເນາະ. ສຽງຊ່າງກະຕອກສັງກະສີດັງແດ່ ພີ່ນ້ອງເນາະ ຂໍໂທດຂໍອະໄພຫຼາຍໆເນາະ. ອົດໃຈລໍອີກໜ້ອຍໜຶ່ງ ພີ່ນ້ອງເນາະ. ທາງບ່າວບຸນສາລະວັນເພິ່ນວ່າ ເພິ່ນມີໄມເພິ່ນຢູ່ເນາະ ອັນໜຶ່ງເພິ່ນວ່າ ຂອງເພິ່ນນະເປັນໄທຊີເນາະ ເປັນໄທຊີ ເປັນຕູ້ໃຫຍ່ ແຕ່ວ່າຕອນນັ້ນເພິ່ນເຮັດມັນຫາຍ ພີ່ນ້ອງເນາະ ຫຼືວ່າມັນພັງນີ້ແຫຼະ ມັນເສຍ ເພິ່ນວ່າເນາະ. ແຕ່ຍັງມີຕູ້ຂອງອັນ iOS ຢູ່ເນາະ ເພິ່ນກໍເລີຍຊິເອົາມາໃຫ້ໃຊ້ໃຫ້ສອຍກ່ອນ ພີ່ນ້ອງ. ແຕ່ກໍຖ້າຟັງເບິ່ງພຸ້ນແຫຼະເນາະ ພີ່ນ້ອງເອີຍເນາະ ເພາະວ່າເຮົາກໍບໍ່ມີຫັ້ນນະເນາະ ຈັກຊິເຮັດໃດແລ້ວເນາະ ຊິຊື້ຂອງຕົວເອງກໍຍາກແດ່ເນາະ ເພາະວ່າລູກກໍກິນນົມ ກິນນົມມັນ ນົມຜົງຢູ່ເນາະ ກໍເອົາໄວ້ໃຫ້ເພິ່ນເນາະ ຊື້ຈຸຊື້ນົມເນາະ. ເຮົາມັນຜູ້ໃຫຍ່ແລ້ວ ຫາກິນນັ້ນກິນນີ້ ກິນໜໍ່ໄມ້ຕອກມັນກໍແລ້ວດອກ ພີ່ນ້ອງເນາະ. ຈັກອີກມື້ໃດຊິໄດ້ເດີນທາງກັບບ້ານເນາະ ພີ່ນ້ອງເນາະ. ໂອ້ ເນາະ ມ່ວນແທ້ນີ້ເນາະ ເນາະ ພີ່ນ້ອງເນາະ. ທາງນ້ຳເພິ່ນກໍລຸ້ນນຳຢູ່ເນາະ ລຸ້ນໃນຂ້ອຍກໍໄດ້ເນາະ ຢາກເບິ່ງເນາະ ໂດຍ ຢາກເບິ່ງເດ້. ຍາດກັນ ເພິ່ນຫຍອກກັນເລັກນ້ອຍ ພີ່ນ້ອງເນາະ. ດີໃຈຫັ້ນແຫຼະເນາະ ເນາະ. ມື້ອື່ນນີ້ກໍບໍ່ໄດ້ໄປຫາໜໍ່ໄມ້ອີກບໍ່ນ້ອງລະ? ໂດຍ ໄປຫາບໍ່ໄດ້ ເນາະ ບໍ່ໄດ້. ຖ້າເກີດຝົນຕົກປຸບນີ້ແມ່ນເພິ່ນໄປຫາໂລດບໍ່? ໂດຍ ເພາະວ່າໜໍ່ໄມ້ມັນຊິອອກເນາະ. ຫາມາກະເຄີຍເອົາໄປຂາຍຢູ່ບໍ່ນ້ອງນະ? ເຄີຍໄປຂາຍແຕ່ມັນດົງ ມັນມີຍາມວ່າງ ເນາະ ຂາຍຢູ່ຫວຽດ ຂາຍແຖວບ້ານ ຫວຽດເພິ່ນກໍຊື້ເນາະ ໜໍ່ໄມ້ກໍເນາະ. ເນາະ ເຮົາເຄີຍຖາມນ້ອງນ້ຳໄປຫຼາຍເທື່ອແລ້ວເນາະ ພີ່ນ້ອງເນາະ. ທາງບໍ່ເພິ່ງຈັກຄວາມຊິຖາມຫຍັງເພິ່ນເນາະ ຖາມໄປຊັ້ນແຫຼະ ແຕ່ວ່າຕັ້ງໃຈຖາມຫັ້ນແຫຼະ ພີ່ນ້ອງ ແຕ່ວ່າສັບສົນແດ່ເນາະ ເວົ້າກັບໄປກັບມາ ພີ່ນ້ອງເນາະ. ຂໍໂທດຂໍອະໄພຫຼາຍເນາະ. ທາງບໍ່ເພິ່ງກໍຢາກຫຼັບ ຢາກຫຼັບແດ່ ພີ່ນ້ອງເອີຍເນາະ. ຄົນຫຼາຍຄັກອີ່ຫຼີເນາະ ທາງບ້ານໜອງໄຊເນາະ. ໂດຍ ສ່ຳດອງ ສ່ຳກິນດອງເພິ່ນວ່າ ນ້ອງນ້ຳເພິ່ນວ່າ. ທາງບ້ານນ້ອງນ້ຳນີ້ກໍຊິຫຼາຍຄືກັນຢູ່ເດ້. ໂດຍ ຫຼາຍແລ້ວ. ບ້ານເຈົ້ານີ້ກໍຊິຄ້າຍໆບ້ານນ້ອງໄຊເພິ່ນເນາະ ວ່າ ແຕ່ວ່າຊິແຕກຕ່າງກັນໜ້ອຍໜຶ່ງ ພີ່ນ້ອງເນາະ ບໍ່ຫຼາຍເນາະ ແຕກຕ່າງກັນໜ້ອຍໜຶ່ງ. ແຕ່ທາງບ້ານຂອງນ້ອງນ້ຳນີ້ເນາະ ພື້ນທີ່ເພິ່ນກະໂລ່ງແດ່ເນາະ ຂ້າງບົນກະເລີຍສູງແດ່ເນາະ ບາລານກັນກັບຂ້າງບົນຂ້າງລ່າງເນາະ. ມາຮອບນີ້ກະມາອັບເດດສະຖານະການຊ່າງເພິ່ນມຸງຫຼັງຄາ ພີ່ນ້ອງເອີຍເນາະ ໄວຂະໜາດເລີຍເນາະ. ເອົາທາງນີ້ໄປໃສລະ ເພິ່ນໄປຫາຢູ່ຫາກິນບໍ່ຈັກອັນນີ້ເນາະ. ຢູ່ຕູ້ພໍ່ເພິ່ນເນາະ ແລ້ວກໍແລ້ວກໍທາງຕູ້ພໍ່ເພິ່ນກໍຊ່ອຍວຽກຊ່ອຍງານຊ່າງເພິ່ນທຸກຢ່າງເລີຍ ພີ່ນ້ອງເອີຍເນາະ. ຕະລຸ່ມຕະລ່າງນີ້ສະອາດງາມຕາຂະໜາດເລີຍ ພີ່ນ້ອງເນາະ ກ້ຽງກວ້າງອີ່ຫຼີເນາະ. ສົມກັບທີ່ແບບວ່າເພິ່ນຢາກມີຢາກໄດ້ເນາະ ກະແບບຄັກຫັ້ນນະເນາະ ເພິ່ນມີເພິ່ນໄດ້ແລ້ວ ຮັກສາມັນດີໆເນາະ. ໂດຍ. 3-4 ໂມງແລ້ວບໍ່ນີ້ ຈັກຊິອັນໄປໃສຕໍ່ອີກ ພີ່ນ້ອງເອີຍເນາະ. ບ້ານໜອງໄຊກໍໄປແລ້ວເນາະ ບ້ານນ້ອງປານີ້ກໍລູກກໍໄປເອົາເຂົ້າຂອງໄປອັນໄວ້ໃຫ້ຊ່າງເພິ່ນຮຽບຮ້ອຍແລ້ວ ພີ່ນ້ອງເນາະ. ມື້ນີ້ກໍໄປແຄ່ສາມທີ່ ພີ່ນ້ອງເນາະ ນ້ອງນ້ຳເນາະ ໄຊເນາະ ນ້ອງປາເນາະ ສາມ ບ້ານໜອງໄຊນີ້ເຂົ້າໄປສອງຮອບແລ້ວ ພີ່ນ້ອງເນາະ ມື້ນີ້ເນາະ. ບ້ານໜອງນ້ຳເຂົ້າມາສອງຮອບແລ້ວເນາະ ມື້ເຊົ້ານີ້ເຂົ້າມາເທື່ອໜຶ່ງ ເຊົ້ານີ້ເຂົ້າມາມອບໜຶ່ງເດ້ ມື້ເຊົ້ານີ້ເນາະ. ທາງລູກເຂົ້າມາເຮັດຫຍັງເດ້ ນ້ອງຫຼ້າຈຳໄດ້ບໍ່? ຈຳບໍ່ໄດ້. ເນາະ ມາສົ່ງເຈົ້າ ມາສົ່ງ ເນາະ ບໍ່ໄດ້ມາມອບເນາະ ພີ່ນ້ອງ ຂໍໂທດຂໍອະໄພຫຼາຍ. ມາສົ່ງທັງນ້ອງນ້ຳກັບ ນ້ອງປູນາເພິ່ນ ພີ່ນ້ອງເນາະ. ທາງພໍ່ເພິ່ນຍັງຕິດວຽກຕິດງານທາງນັ້ນ ກໍເລີຍແບບອາສາມາພາເພິ່ນມາສົ່ງ ເພາະວ່າເປັນທາງເຮົາຊິມາຢູ່ແລ້ວຫັ້ນນະເນາະ ພີ່ນ້ອງເນາະ. ກໍເລີຍຕິດລົດມານຳກັນ ຮອດບ້ານນ້ອງປູນາກ່ອນເນາະ ແລ້ວກໍແລ່ນມາບ້ານນ້ອງນ້ຳເລີຍເນາະ. ມາຮອດນ້ອງນ້ຳກໍຕົກໃຈໄວຂະໜາດເນາະ ວ່າແຕ່ນ້ອງນ້ຳ ທາງບ່າວເຜິ້ງກໍຕົກໃຈ ພີ່ນ້ອງເອີຍເນາະ ໄວຄັກອີ່ຫຼີອັນນີ້ເນາະ. ທາງຊ່າງເພິ່ນຊິເອົາຂຶ້ນຢູ່ ພີ່ນ້ອງເອີຍເນາະ. ທາງຄຸນພໍ່ເພິ່ນກໍຊ່ອຍທຸກຢ່າງອີ່ຫຼີເດ້ ພີ່ນ້ອງເນາະ. ມື້ນີ້ຊ່າງເພິ່ນລາງານໄປຄົນໜຶ່ງ ພີ່ນ້ອງເນາະ. ຫຼັງຈາກຂຶ້ນຫຼັງຄາເສັດປຸບແລ້ວ ທາງຊ່າງເພິ່ນກໍຊິສະດວກສະບາຍຂຶ້ນເນາະ ເພິ່ນວ່າຮ້ອນເພິ່ນວ່າເນາະ. ແມ່ນອີ່ຫຼີເດ້ ພີ່ນ້ອງເນາະ ມັນຮ້ອນໝົກເຖົ້າອີ່ຫຼີ. ທີມງານເຮັດຫຍັງເດ້ເນາະ. ເອົ້າ ນ້ອງຫຼ້າເນາະ ໄປຕ້ອນຮັບທີມງານເຮົາເນາະ. ໂດຍ. ທາງເພິ່ນແວະເຂົ້າມາເນາະ ເພາະວ່າເພິ່ນກໍຊິຂໍຕົວລາໄປກ່ອນ ພີ່ນ້ອງເອີຍເນາະ. ໃຫ້ທາງນ້ອງນ້ຳເພິ່ນໄປຫາທີມງານອີກກ່ອນ ພີ່ນ້ອງເນາະ ເຜື່ອວ່າມີຂອງມາໃຫ້ກໍໄດ້ ຫຼືວ່າແນວໃດກໍລຸ້ນໄປນຳກັນ ພີ່ນ້ອງເອີຍເນາະ. ເອົ້າ ສະບາຍດີເນາະ ເນາະ ພີ່ນ້ອງເນາະ. ໄປ ທາງເຮົາກໍໄດ້ເນາະ ຂໍໂຕໄປເບິ່ງທາງຊ່າງກັບພໍ່ນ້ອງນ້ຳກ່ອນ ພີ່ນ້ອງເອີຍເນາະ. ອີກແລ້ວ ພີ່ນ້ອງເນາະ. ອີກສອງແຜ່ນເບິດບໍ່ຊ່າງ? ອີກສອງແຜ່ນນີ້ສຸດໂລດເນາະ. ໂດຍ ໂດຍເນາະ. ເພິ່ນສັ່ງມານີ້ກໍພໍດີເລີຍບໍ່ຈັກນີ້ ສັ່ງມາພໍດີໂລດບໍ່ນີ້? ໂດຍເນາະ. ຕ້ອງມ້ວນຂຶ້ນເດ້ ພີ່ນ້ອງເນາະ ຖ້າບໍ່ມ້ວນນີ້ແມ່ນງໍເລີຍເນາະ ຫັກງໍລົງໂລດເລີຍເນາະ. ເພາະວ່າຢູ່ບ້ານກໍທາງພໍ່ບ່າວເຜິ້ງກໍໄປເຮັດງານກ່ຽວກັບກໍ່ສ້າງຄືກັນ ພີ່ນ້ອງເນາະ. ແຕ່ຈະເປັນງານປູນຫຼາຍກວ່າ ພີ່ນ້ອງເນາະ ງານໄມ້ນີ້ບໍ່ຄ່ອຍມີປານໃດເນາະ. ທາງບ້ານເພິ່ນກໍໄດ້ເນາະ ເພາະວ່າບໍ່ແມ່ນວ່າເພິ່ນມີເງິນແລ້ວເພິ່ນເຮັດເຮືອນໄມ້ເດ້. ໂອ້ ໂອ້ຍເນາະ ເກືອບ ເກືອບ ພີ່ນ້ອງເອີຍ ໜ້ອຍໜຶ່ງ ໜ້ອຍໜຶ່ງ. ເບິ່ງ ອັນທາງຂ້ອຍຊິຢຽບໃຫ້ເດີ. ເອົ້າ ເອົ້າ ຂາດ ສົ່ງຂ້ອຍບາດນີ້ ສັງກະສີຂູດ ພີ່ນ້ອງເອີຍເນາະ. ເກືອບແລ້ວມື້ກີ້ນີ້ເນາະ. ໂອ້ຍເນາະ ໃຄແນ່ແຕ່ເພິ່ນບໍ່ໜັກປານໃດ ອາລູຊິງເນາະ ພີ່ນ້ອງ. ສ່ອງໃສ່ຕາເນາະ ບໍ່ໃຫ້ຊ່າງເພິ່ນຮ້ອນໄດ້ແນວໃດ ພີ່ນ້ອງເອີຍເນາະ. ຂະໜາດເຮົາຢູ່ລຸ່ມນີ້ກໍຍັງວ່າເຫື່ອໄຫຼໄຄຍ້ອຍແລ້ວເນາະ ທາງຊ່າງເພິ່ນຂຶ້ນໄປຢູ່ເທິງພຸ້ນເນາະ ຫຼັງໂຊຟາ ໜ້າຊູໄມ້ເພິ່ນກໍໄດ້ເນາະ. ຕອກຕະປູຢູ່ຫັ້ນແຫຼະ ຊູໃສ່ກະໄມ້ເນາະ ພີ່ນ້ອງເອີຍ. ທາງບ້ານບ່າວເຜິ້ງນີ້ກະບໍ່ແມ່ນວ່າເພິ່ນມີເງິນແລ້ວເພິ່ນເຮັດເຮືອນປູນ ພີ່ນ້ອງເອີຍເນາະ ເພາະວ່າທາງບ້ານບ່າວເຜິ້ງນີ້ໄມ້ນີ້ຄ່ອນຂ້າງຫາຍາກ ພີ່ນ້ອງເນາະ. ບໍ່ຄືທາງເຊໂປນເພິ່ນ ພີ່ນ້ອງເນາະ ເພິ່ນຍັງພໍຫາໄດ້ຢູ່ເນາະ ທາງຮ້ານຄ້າຮ້ານຂາຍເພິ່ນກະເນາະ. ທາງບ້ານບ່າວເຜິ້ງນີ້ຫາໄມ້ນີ້ກະແພງ ແພງເດ້ ແພງຫຼາຍເດ້ເນາະ ໄມ້ ເພາະວ່າມັນບໍ່ມີແລ້ວ ພີ່ນ້ອງເອີຍເນາະ. ຈະມີແຕ່ພວກວັດສະດຸກໍ່ສ້າງ ພວກປູນບໍ່ ເຫຼັກຈັ່ງຊີ້ ພີ່ນ້ອງເນາະ. ທາງພຸ້ນເຮັດກໍໄດ້ ເປັນໂຄງເຫຼັກ. ທາງພໍ່ບ່າວເຜິ້ງເຄີຍຫຼ້າກະ ເພິ່ນໄປເຮັດ ຮັບເຮັດເຮືອນເປັນຫຼັງເລີຍ ພີ່ນ້ອງເນາະ ແລ້ວແຕ່ງານເນາະ. ບາງຄົນເພິ່ນກໍຈ້າງເບິດຫຼັງເລີຍເນາະ ເຮົາກໍຕີລາຄາໃຫ້ເນາະ ເທົ່ານັ້ນເທົ່ານີ້ກໍຕົກລົງກັນໄປ ວ່າກັນໄປ ພີ່ນ້ອງເນາະ. ທາງບ່າວເຜິ້ງກໍເຄີຍໄດ້ຖ່າຍລົງໄປແລ້ວແຫຼະເນາະ ພີ່ນ້ອງ ອັນຄລິບອັນທາງບ່າວເຜິ້ງໄປຊ່ອຍພໍ່ເຮັດໂຄງຫຼັງຄາກໍໄດ້ເນາະ ພີ່ນ້ອງ. ແຕ່ວ່າໄປທາງນັ້ນກໍທ່ຽວເອົາ ພີ່ນ້ອງເອີຍເນາະ ນ້ຳມູກນ້ຳມັນກໍແພງເນາະ ກໍເລີຍບໍ່ໄດ້ທ່ຽວ ກໍເລີຍອັນລຸງວ່າ ທາງປ້າປະເຊີເນາະ ແມ່ນ້ອງເຊີລິນເພິ່ນວ່າ ອັນ ໄປບໍ່ ໄປນຳລຸງ ເພິ່ນວ່າເນາະ ໄປຈັບກ້ອງໃຫ້ລຸງເພິ່ນ ເພິ່ນວ່າ ຖ້າເກີດມີເວລາກໍຖ່າຍໄປຫັ້ນແຫຼະ ເພິ່ນວ່າຊີ້ນາເນາະ ພີ່ນ້ອງເນາະ. ເພາະວ່າທາງບ່າວເຜິ້ງເມື່ອກ່ອນກະເຮັດຄລິບກ່ຽວກັບການທຳອາຫານ ທຳກັບເຂົ້າຍາມແລງ ພີ່ນ້ອງເນາະ ຢູ່ທາງກຸງເທບພຸ້ນແຫຼະ ເວລາກໍບໍ່ຄ່ອຍຫຼາຍ ພີ່ນ້ອງເອີຍເນາະ. ເຂົ້າງານກໍ 9 ໂມງເຊົ້າ ພີ່ນ້ອງເນາະ ງານກ່ຽວກັບຂາຍເສື້ອຜ້າ ພີ່ນ້ອງເອີຍເນາະ ຢູ່ອັນແຖວປະຕູນ້ຳ ພີ່ນ້ອງເອີຍເນາະ ຢູ່ປະຕູນ້ຳແພລຕິນຳເນາະ ຢູ່ແພລຕິນຳເນາະ ຢູ່ປະຕູນ້ຳພໍດີເລີຍເນາະ. ແລ້ວກໍກັບຫ້ອງເມືອປຸບກໍ 6 ໂມງເນາະ ທາງບ່າວເຜິ້ງເລີກງານ ທາງອັນ ທາງແມ່ນ້ອງອັນອິນເຕີເພິ່ນກໍ ຕອນນັ້ນກໍຍັງບໍ່ທັນມີນ້ອງ ພີ່ນ້ອງເນາະ ເພິ່ນກໍເລີກງານ 1 ທຸ່ມ ພີ່ນ້ອງເນາະ ທາງບ່າວເຜິ້ງກໍຕ້ອງລໍຖ້າເພິ່ນເນາະ ບ່າວເຜິ້ງເລີກງານ 6 ໂມງ ຫຼືວ່າ 6 ໂມງເຄິ່ງຈັ່ງຊີ້ເນາະ ແລ້ວແຕ່ມື້ ບາງມື້ກໍ 5 ໂມງຊີ້ເນາະ ທາງບ່າວເຜິ້ງກໍນັ່ງຖ້າຢູ່ໃນແພລຕິນຳຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ກໍຍັງໄຄແດ່ຢູ່ພຸ້ນ ອັນເພິ່ນມີເຄື່ອງໃຊ້ໄຟຟ້າສະດວກສະບາຍເນາະ ກໍຄືແອ ຫຼືວ່າມີຫຍັງຕ່າງໆ ກໍວ່າໄປ ພີ່ນ້ອງເນາະ. ຢູ່ເບິດມື້ກໍຢູ່ໄດ້ແລ້ວແນວນັ້ນເນາະ. ມາກັບຫ້ອງກະປະມານ 2 ທຸ່ມເນາະພີ່ນ້ອງ ຮອດຫ້ອງ ບາງມື້ກະຍ່າງເອົາພີ່ນ້ອງເອີຍເນາະ. ນັ່ງລົດເມກະປະມານສອງປ້າຍພີ່ນ້ອງ ພໍດີຮອດສອງປ້າຍ ໜ້າແພລທິນຳ ແລ້ວກະເຂົ້າສີ່ແຍກ ແລ້ວກະຮອດເພັດບູລີເນາະພີ່ນ້ອງ. ສຽງກະຄ່ອຍລົງ ຄ່ອຍລົງພີ່ນ້ອງເອີຍເນາະ. ຄືວ່າຄົນຊິເບິດນີ້ແຫຼະພີ່ນ້ອງເອີຍເນາະ ເນາະ. ມັນຮ້ອນ ບໍ່ແມ່ນຫຍັງດອກພີ່ນ້ອງເອີຍເນາະ. ກະມາຖ່າຍຄລິບເຮັດກັບເຂົ້າ ກັບເຂົ້າເນາະພີ່ນ້ອງ. ຂໍໂທດຂໍອະໄພ ເວົ້າຫຍັງກະບໍ່ສຸດຈັກເທື່ອ ທາງບ່າວເພິ່ງກະເນາະ ຂາດຊິ້ນຂາດຕອນອີ່ຫຼີພີ່ນ້ອງເນາະ. ທາງບ່າວເພິ່ງກະຂໍໂທດຂໍອະໄພຫຼາຍໆພີ່ນ້ອງເນາະ. ເພາະວ່າທາງບ່າວເພິ່ງເອງນີ້ກະຍັງບໍ່ແມ່ນ ຊິວ່າຈັ່ງໃດລະເນາະ ຍັງບໍ່ແມ່ນມືໂປ ເວົ້າງ່າຍໆຊະພີ່ນ້ອງເນາະ. ຫາກະມີໂອກາດໄດ້ມາເຮັດເນາະພີ່ນ້ອງ. ຕອນເຮັດກັບເຂົ້າກະບໍ່ໄດ້ຄ່ອຍເວົ້າຄ່ອຍປາກຫຍັງຫຼາຍດອກພີ່ນ້ອງເນາະ. ເຮົາກະເຮັດຕາມທີ່ແບບວ່າເຮົາເຄີຍເຮັດເຄີຍທຳເນາະ ເຄີຍກິນ ເຮົາມັກລົດຊາດໃດເຮົາກະເຮັດ ເຮົາກະບອກຕາມທີ່ເຮົາເຮັດຫັ້ນແຫຼະພີ່ນ້ອງເອີຍເນາະ. ອັນນີ້ກະທາງປ້າກະໃຫ້ວ່າໄປ ລອງໄປນຳລຸງຈັນລອງເບິ່ງເພິ່ນວ່າເນາະ. ດີກວ່າຢູ່ບ້ານຊື່ໆເພິ່ນວ່າພີ່ນ້ອງ. ຄັນວ່າຊິທ່ຽວກະມັນໄກເນາະ ນ້ຳມູກນ້ຳມັນກະບໍ່ໄຫວພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ກະຊິຂໍລາພໍ່ແມ່ພີ່ນ້ອງແຕ່ພຽງສ່ຳນີ້ພີ່ນ້ອງເນາະ. ໂຈະໄວ້ກ່ອນ ເອົາເປັນວ່າມື້ໜ້າກໍແລ້ວກັນພີ່ນ້ອງເນາະ. ຈັ່ງໃດກໍຄອມເມັນເຂົ້າມາບອກບ່າວເພິ່ງເດີເນາະ. ຢາກຮູ້ຢາກຖາມວ່າບ່າວເພິ່ງເປັນຈັ່ງໃດ ເຮັດຫຍັງມາກ່ອນ ກໍຄອມເມັນມາໄວ້ພີ່ນ້ອງເນາະ. ທາງບ່າວເພິ່ງກໍຊິມາເລົ່າໃຫ້ພີ່ໃຫ້ນ້ອງໄດ້ຟັງເນາະ. ອາດຊິຟັງ ເລົ່າຊິບໍ່ທ່ອງແດ່ ກໍຊິພະຍາຍາມພີ່ນ້ອງເອີຍເນາະ. ຜິດພາດປະການໃດຂໍໂທດຂໍອະໄພພີ່ນ້ອງເອີຍເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງເອີຍເນາະ. ພໍ້ກັນຄລິບໜ້າພີ່ນ້ອງເອີຍເນາະ. ເອົາເປັນວ່າສະບາຍດີພີ່ນ້ອງ.